ສະເດັດອອກບວດ. ເວລາຄ່ຳຂອງວັນນັ້ນ, ເຈົ້າຊາຍສິດທັດຖະສະເດັດເຂົ້າສູ່ຫ້ອງບັນທົມ ໂດຍບໍ່ໄດ້ໃສ່ພະໄທນາງສະໜົມທີ່ກຳລັງປະໂຄມດົນຕີກອງ ແລະ ຊົງຕື່ນຈາກບັນທົມຕອນກາງດຶກ. ທອດພະເນດເຫັນນາງສະໜົມທີ່ກຳລັງນອນຫຼັບຢູ່ ມີອາການຕ່າງໆ. ບາງຄົນນອນນ້ຳລາຍໄຫຼ, ບາງຄົນນອນກັດແຂ້ວ, ບາງຄົນນອນອ້າປາກ, ນອນລະເມີ, ເສື້ອຜ້າຫຼຸດຫຼຸຍ, ໄດ້ປາກົດແກ່ພະອົງເໝືອນຊາກສົບຖືກຖິ້ມໃນປ່າຊ້າ. ຊົງເກີດຄວາມເບື່ອໜ່າຍເຖິງກັບອຸທານອອກມາວ່າ, ທີ່ນີ້ວຸ່ນວາຍໜໍ, ທີ່ນີ້ຂັດຂ້ອງໜໍ. ແລະ ມີພະໄທນ້ອມໄປໃນການອອກບວດຫຼາຍຍິ່ງຂຶ້ນ. ຊົງຕັດສິນພະໄທສະຫຼອງ, ພະອົງຊົງພະຂັນສະເດັດລົງຈາກຜາສາດ, ຊົງປຸກສະໜາມມາດຜູ້ໃກ້ຊິດໃຫ້ນຳໝາກກັນທະກະມາ. ເມື່ອຮັບສັ່ງສຳເລັດແລ້ວ, ໄດ້ສະເດັດຢ້ຽມພະນາງພິມພາ ແລະ ພະໂອລົດ. ມີພະປະສົງຈະອຸ້ມພະໂອລົດຂຶ້ນມາເຊີຍຊົມຮັບຂວັນເປັນຄັ້ງສຸດທ້າຍ, ແຕ່ກໍເກງວ່າພະນາງພິມພາຈະຕື່ນບັນທົມຂຶ້ນມາ, ຈຶ່ງຕັດພະໄທສະເດັດອອກຈາກຫ້ອງບັນທົມ ມາຂຶ້ນປະທັບນັ່ງຫຼັງໝາກກັນທະກະ ພ້ອມດ້ວຍສະໜາມມາດອອກຈາກພະລາຊະວັງ. ເມື່ອສະເດັດດຳເນີນມາເຖິງປະຕູພະນະຄອນ, ທັນໃດນັ້ນພະຍາມານວະສະຫວັດດີ ຄັນຮູ້ວ່າເຈົ້າຊາຍສິດທັດຖະສະເດັດອອກຜະໜວດຫາທາງພົ້ນທຸກ ຫຼຸດພົ້ນຈາກອຳນາດຂອງຕົນ, ຈຶ່ງໄດ້ປາກົດກາຍຂຶ້ນຢູ່ທີ່ເບື້ອງໜ້າ ແລ້ວກ່າວຫ້າມປາມວ່າ, ດູກ່ອນສິດທັດຖະ, ທ່ານຢ່າໄດ້ສະເດັດອອກຜະໜວດເລີຍ. ນັບຈາກນີ້ໄປ 7 ວັນ, ທ່ານກໍຈະໄດ້ສະເຫວີຍສົມບັດແຫ່ງຈັກກະພັດດິລາດ, ຄອບຄອງສິລິສົມບັດຍິ່ງໃຫຍ່ກວ່າຜູ້ໃດໃນໂລກ. ເຈົ້າຊາຍສິດທັດຖະຕັດຕອບວ່າ, ດູກ່ອນພະຍາມານ, ເຮົາບໍ່ມີຄວາມຕ້ອງການໃນສົມບັດແຫ່ງຈັກກະພັດແມ່ນແຕ່ຢ່າງໃດ, ເພາະສົມບັດເຫຼົ່ານີ້ຍັງຕົກຢູ່ໃນອຳນາດຂອງໄຕລັກ, ບໍ່ສາມາດຈະເຮັດໃຫ້ພົ້ນຈາກຄວາມທຸກໄດ້. ເມື່ອພະຍາມານບໍ່ສາມາດຂັດຂວາງພະມະຫາບຸລຸດໄດ້, ຈຶ່ງຄິດຈະຕິດຕາມພະອົງໄປທຸກແຫ່ງ, ເພື່ອຈະຄອຍຂັດຂວາງບໍ່ໃຫ້ພະອົງປະສົບຄວາມສຳເລັດ. ເມື່ອຂັບໄລ່ພະຍາມານແລ້ວ, ພະມະຫາບຸລຸດພ້ອມສະນະອຳມາດໄດ້ມຸ່ງສູ່ປ່າອານຸປິຍະອຳພະວັນ ເຂດແຄວ້ນມັນລະ, ເປັນປ່າຮົ່ມລື່ນ, ມີແມ່ນ້ຳສາຍໜຶ່ງຊື່ວ່າອານຸມາ ໄຫຼແຍກອອກຈາກແມ່ນ້ຳມະຮີ ປັດຈຸບັນຊື່ວ່າຄັນດັກ, ເຊິ່ງເປັນແມ່ນ້ຳໃຫຍ່ຂັ້ນເຂດລະຫວ່າງແຄວ້ນມັນລະກັບແຄວ້ນວັດຊີ. ເມື່ອສິ້ນໄລຍະທາງ 30 ໂຍດ ກໍເທົ່າກັບ 480 ກິໂລ, ສະເດັດລົງຈາກຫຼັງມ້າ ປະທັບນັ່ງເທິງຫີນ ລິມຝັ່ງແມ່ນ້ຳອານຸມາ, ມີພະໄທແນ່ວແນ່ທີ່ຈະອອກບວດ, ຈຶ່ງຈັບພະຂັນດ້ວຍພະຫັດຂວາ, ຊົງເກົາພະເກສາດ້ວຍພະຫັດຊ້າຍ, ຕັດພະເກສາທັງໝົດດ້ວຍພະຂັນພຽງຄັ້ງດຽວ, ເຫຼືອພະເກສາຍາວປະມານ 2 ນິ້ວ ສອງຂໍ້, ແລ້ວຊົງມ້ວນໃຫ້ເປັນທັກຂິນາວັດ ແນບຕິດກັບພະສຽນ. ພະເກສາ ແລະ ພະມັດສູຂອງພະອົງຕັ້ງຢູ່ຢ່າງນັ້ນຕະຫຼອດພະຊົນຊີບ ບໍ່ຍາວກວ່ານີ້. ຫຼັງຕັດພະເກສາສຳເລັດ, ຊົງອະທິຖານວ່າ, ຖ້າຫາກພະອົງຈັກໄດ້ຕັດສະຮູ້, ຂໍໃຫ້ພະເກສາລອຍຢູ່ໃນອາກາດ, ຖ້າບໍ່ໄດ້ກໍຂໍໃຫ້ຕົກລົງມາ. ເມື່ອອະທິຖານສຳເລັດແລ້ວ, ໂຍນພະເກສາຂຶ້ນໄປເທິງອາກາດ. ທັນໃດນັ້ນເກີດເຫດອັດສະຈັນ ຄືພະເກສາໄດ້ລອຍຢູ່ໃນອາກາດ, ບໍ່ໄດ້ຕົກລົງສູ່ພື້ນ. ທ້າວສັກກະເທວະລາດທອດພະເນດເຫັນ, ຈຶ່ງນຳເອົາຜອບແກ້ວມາໃສ່ພະເກສາ ແລະ ຊົງນຳໄປເກັບໄວ້ໃນຈຸລາມະນີເຈດີ ເທິງສະຫວັນຊັ້ນດາວະດຶງ. ຂະນະນັ້ນ ຄະຕິກາລະພົມໄດ້ນຳບາດ ແລະ ຈີວອນ ພ້ອມທັງສະມະນະບໍລິຂານມາຖວາຍເຈົ້າຊາຍສິດທັດຖະ, ຊົງຄອງຜ້າຈີວອນ ແລະ ຊົງອະທິຖານເພດເປັນບັນພະຊິດທີ່ຝັ່ງແມ່ນ້ຳອານຸມາທີ່ນັ້ນ. ຄັ້ນຊົງອະທິຖານເພດບັນພະຊິດສຳເລັດ, ພະອົງຊົງສັ່ງໃຫ້ສະນະອຳມາດນຳມ້າກັນຕະກະກັບສູ່ພະລາຊະວັງ ເພື່ອກາບທູນໃຫ້ພະຊະນົກຊົນນີຊົງຮູ້. ສະນະອຳມາດຈຶ່ງກາບທູນລາຈູງມ້າກັນຕະກະກັບ. ເມື່ອລ່ວງລັບຕາພະມະຫາບຸລຸດ, ມ້າກັນຕະກະສຸດຈະຕັດຄວາມອາໄລຮັກລົງໄດ້, ຫົວໃຈຈຶ່ງແຕກສະຫຼາຍ ຂາດໃຈຕາຍລົງຢູ່ທີ່ບ່ອນນັ້ນເອງ, ແລ້ວໄດ້ໄປເກີດເປັນກັນທະກະເທບພະບຸດໃນສະຫວັນຊັ້ນດາວະດຶງ.